他，他是，是学生，学生吗，吗。 他，他 ຕົວນີ້ເປັນລາວຜູ້ຍິງນະ 是 ແມ່ນ 学生 学生 ຄຳວ່າ 学生 ນີ້ ແປວ່ານັກຮຽນເດີ້ 吗 ບໍ່ ລາວ ລາວແມ່ນນັກຮຽນບໍ່ ຫຼືວ່າລາວເປັນນັກຮຽນບໍ່ກໍໄດ້ເນາະ ຖ້າເປັນພາສາລາວ. 他是学生吗？他是学生吗？ ລາວເປັນນັກຮຽນບໍ່? ຄົນທີໜຶ່ງກໍຈະຖາມໄປ ແລ້ວຄົນທີສອງກໍ ຄົນເປັນ B B ກໍຈະຕອບວ່າ 他不是学生。 他 他 他不 不是 是学生 学生。他 他是 是老师 老师。 他 ລາວຜູ້ຍິງນະ 不是 不是 ເປັນຄຳປະຕິເສດນະ ບໍ່ແມ່ນ ເປັນຄຳປະຕິເສດຂອງ 是 是ນະ 不是 ບໍ່ແມ່ນ 学生 ນັກຮຽນ 他 ລາວຜູ້ຍິງ 是老师 ລາວຜູ້ຍິງເປັນອາຈານນະ. 他不是学生，他是老师。他不是学生，他是老师。 ລາວບໍ່ແມ່ນນັກຮຽນ ລາວເປັນອາຈານ. ອາຈານຊິອ່ານອີກສອງຮອບນະ ລະຊິໃຫ້ພວກນ້ອງລອງອ່ານເບິ່ງ. 他是学生吗？ ລາວເປັນນັກຮຽນບໍ່? 他不是学生，他是老师。 ລາວບໍ່ແມ່ນນັກຮຽນ ລາວເປັນອາຈານ. 他是学生吗？他不是学生，他是老师。 ໂອເຄ ຕາມທັນຢູ່ບໍ່ນ້ອງ? ອາຈານເວົ້າໄວບໍ່ ຫຼືວ່າພໍໄດ້ຢູ່? ພໍໄດ້ຢູ່. ໂອເຄ ດຽວອາຈານຊິໃຫ້ ອາຈານຊິໃຫ້ນ້ອງເມຊີກັບນ້ອງເມຍ່າມາເລີ່ມກ່ອນເນາະ. ໂອເຄ ມາເລີ່ມສົນທະນາຕົວຢ່າງບົດສົນທະນາທີໜຶ່ງຂອງເຮົາກ່ອນ ແລ້ວເຮົາກໍໄປຕໍ່ຕົວໃໝ່. ໂອເຄ ນ້ອງເມຊີເປັນ A ກ່ອນເນາະ ແລ້ວນ້ອງເມຍ່າເປັນ B ແລ້ວຫຼັງຈາກນັ້ນຄ່ອຍສະຫຼັບກັນ. ໂດຍ. ໂອເຄ ເລີ່ມເລີຍ. 他是学生吗？ ນ້ອງເມຍ່າຕອບ. 他不是学生，他是老师。 ໂອເຄ ນ້ອງເມຍ່າເປັນ A ບາດນີ້. 他是学生吗？ ຖືກແລ້ວ. 他不是学生，他是老师。 ໂອເຄ ເກັ່ງຫຼາຍ ນ້ອງເມຊີກັບນ້ອງເມຍ່າ. ໂອເຄ ຄົນຕໍ່ໄປ ຍັງແຕ່ແພງ ນ້ອງອີກວ່າ ນ້ອງບາຈ້າໜ້າຈະເວົ້າໄປແລ້ວເນາະ. ນ້ອງແພງ ນ້ອງພໍສະດວກບໍ່? ໂດຍ ນ້ອງແພງໄດ້ຍິນຢູ່ບໍ່? ໂດຍ. ໂດຍ ນ້ອງພໍສະດວກຊິເວົ້າບໍ່ ຫຼືວ່າຍັງເທື່ອ? ເປັນນຳເນັດອາຈານບໍ່? ອາຈານຮູ້ສຶກວ່າ ໄດ້ຍິນ. ໂອເຄ ໜ້າຈະແມ່ນຍ້ອນເນັດອາຈານຊ້ານະ ອາຈານຮູ້ສຶກວ່າເນັດມື້ນີ້ຈະຊ້າໜ້ອຍໜຶ່ງ. ໂອເຄລະ ນ້ອງອີກຄົນໜຶ່ງແມ່ນນ້ອງວາຈ້າຫວາ? ແມ່ນ. ນ້ອງວາຈ້າ ນ້ອງເວົ້າ ພໍຊິເວົ້າໄດ້ບໍ່ ຫຼືວ່າ ເວົ້າໄດ້ໜ້ອຍໜຶ່ງ. ໂອເຄ ຊັ້ນນ້ອງເປັນຄູ່ສົນທະນາຂອງນ້ອງແພງກ່ອນເນາະ ຖ້າບໍ່ໄດ້ຕົວໃດແລ້ວ ດຽວອາຈານຊິສອນເນາະ. ໂດຍ. ໂອເຄ ຊັ້ນໃຫ້ນ້ອງວາຈ້າເປັນ A ກ່ອນກໍໄດ້ ແລ້ວໃຫ້ນ້ອງແພງເປັນ B ເນາະ ແລ້ວຫຼັງຈາກນັ້ນຄ່ອຍສະຫຼັບກັນ. ໂດຍ. ໂອເຄ. 什么. ຕົວນີ້ເປັນ 他ເນາະ 他是 他是 学生吗？ 他是学生吗？ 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 ໂດຍ 他是学生吗？ 他是学生吗？ 学生。 学生吗？ ໂອເຄ ນ້ອງແພງ. 他不是学生，他是老师。 ໂອເຄ ນ້ອງແພງເປັນ A ຕໍ່ເລີຍ. 他是学生吗？ 他是学生。 ດຽວໆ 他不是 他不是 学生。 学生。 ໂດຍ 他是 他是 老师。 老师。 ໂອເຄ ພໍໄດ້ຢູ່. ສ່ວນນ້ອງແພງຫັ້ນໄດ້ແລ້ວເນາະ ແຕ່ວ່ານ້ອງວາຈ້າອາດຈະຍັງບໍ່ຄ່ອຍໄດ້ສາລະປານໃດເທື່ອ ມີແຕ່ນ້ອງຕ້ອງໄດ້ໄປເບິ່ງ ພະຍາຍາມເບິ່ງໂຕພະຍັນຊະນະ ແລ້ວກະສະຫຼະຄືນ. ໂດຍ. ໂອເຄ ຊັ້ນເຮົາມາຕໍ່ໂຕບົດສົນທະນາທີສອງເນາະ. ຕອນນີ້ A ຈະເວົ້າວ່າ 你认识他吗？他吗？你 ເຈົ້າ 认识 ຄຳວ່າ 认识 ຈະແປວ່າຮູ້ຈັກ 他 他 ຕົວນີ້ຈະເປັນ 他 ລາວຜູ້ຊາຍເນາະ ຕົວນີ້ຈະເປັນ 她 ລາວຜູ້ຍິງ 吗 ບໍ່ 你认识他吗？你认识他吗？ ເຈົ້າຮູ້ຈັກລາວບໍ່? ຄວາມໝາຍກໍຄືເຈົ້າຮູ້ຈັກລາວຜູ້ຊາຍບໍ່ເນາະ. B ຈະຕອບວ່າ 我 ທີ່ຈິງອັນນີ້ມັນໜ້າຈະເປັນ ດຽວ ອາຈານໃສ່ສຽງມັນໜ້າຈະຜິດ ອາຈານຄິດວ່າ ດຽວອາຈານແກ້ແປັບ. ໂອເຄ ອັນນີ້ໜ້າຈະເປັນ ເພາະວ່າທີ່ຈິງປູຫັ້ນຈະເປັນສຽງ C ແມ່ນບໍ່? ສຽງປົກກະຕິຂອງປູ ສຽງວັນນະຍຸດເນາະ ແຕ່ວ່າເພາະວ່າທາງຫຼັງຂອງປູນີ້ມັນເປັນສຽງ C ສະນັ້ນ ປູຂອງເຮົາຕ້ອງອອກເປັນສຽງສອງ ໂອເຄ ແຕ່ວ່າອາຈານໃສ່ຜິດ ໂອເຄ ບໍ່ເປັນຫຍັງ ແປງໃໝ່ໄດ້. 我不认识他。我 ຂ້ອຍ 不 ບໍ່ ຖ້າເປັນສຽງປົກກະຕິຂອງຕົວ 不 ນີ້ຈະເປັນສຽງ C ເນາະ ກໍຄືຕົວເມື່ອກີ້ທີ່ອາຈານລົບໄປ 不 ແຕ່ວ່າເພາະວ່າທາງຫຼັງ 不 ຫັ້ນເປັນສຽງ C ແລ້ວ ສະນັ້ນເຮົາຈະບໍ່ເວົ້າເປັນ 不认识 ເຮົາຈະເວົ້າເປັນ 不认识 不 ແປວ່າບໍ່ 认识 认识 ຮູ້ຈັກ 他 ລາວ ລາວຜູ້ຊາຍເນາະ ຕົວນີ້ 我不认识他 ຂ້ອຍບໍ່ຮູ້ຈັກລາວ 你认识他吗？你认识他吗？ ເຈົ້າຮູ້ຈັກລາວບໍ່? 我不认识他。我不认识他。 ໂອເຄ ພໍເຂົ້າໃຈຢູ່ບໍ່? ໂດຍ ເຂົ້າໃຈ. ໂອເຄ ນ້ອງເມຊີກັບນ້ອງມີຍາມາເລີ່ມກ່ອນ. ນ້ອງເມຊີເປັນ A ກ່ອນກໍໄດ້ເນາະ ແລ້ວນ້ອງມີຍາເປັນ B. ໂດຍ. ໂອເຄ. 你认识他吗？我不认识他。 ໂອເຄ ນ້ອງມີຍາເປັນ A ບັດນີ້. 你不认识他吗？你认识他吗？你认识他吗？我不认识他。 ໂອເຄ ເກັ່ງຫຼາຍ. ຕໍ່ໄປ ນ້ອງວາຈາ ນ້ອງຊິເວົ້າບໍ່ ຫຼືວ່ານ້ອງຊິຟັງກ່ອນ? ເວົ້າກໍໄດ້ ຟັງກໍໄດ້. ໂອເຄ. ເວົ້າໄດ້ໜ້ອຍໜຶ່ງແລ້ວ. ຊັ້ນລະນ້ອງເປັນຄູ່ສົນທະນາກັບນ້ອງແພງກ່ອນເນາະ. ເຄສດຽວບໍ່ໄດ້ຕົວໃດ ດຽວອາຈານຊິສອນນັກຮຽນ ຄ່ອຍຮຽນໄປນຳກັນ. ໂດຍ. ໂອເຄ ຊັ້ນໃຫ້ນ້ອງວາຈາເປັນ A ກ່ອນເນາະ ແລ້ວນ້ອງແພງເປັນ B ເດີ. ໂດຍ. ໂອເຄ. 你认识他吗？你认识 认识他吗？ ໂອເຄ. ນ້ອງແພງ. 我不认识他。 ນ້ອງແພງເປັນ A ເລີຍ. 你认识他吗？ ນ້ອງວາຈາ. 我 不 不认识 不认识他吗？不认识他。 不认识他 ແລ້ວກັນແລ້ວ. 不认识他。 ໂອເຄ ເກັ່ງຫຼາຍ. ມີແຕ່ພະຍາຍາມຕໍ່ໄປທຸກຄົນ. ທີ່ສຳຄັນຄືພວກນ້ອງຕ້ອງຮູ້ວ່າ ຕົວໝາຍສີແດງທີ່ອາຈານຂຽນ ຕົວພິນຍິນເນາະ ນີ້ເນາະ ພວກນ້ອງຕ້ອງຮູ້ວ່າ ພະຍັນຊະນະມັນອອກສຽງ ມັນອ່ານຈັ່ງໃດ ແລ້ວພະຍັນຊະນະມັນເປັນຕົວໃດເນາະ ແລ້ວສະຫຼະມັນເປັນຕົວໃດ ແລະກະວັນນະຍຸດເຮົາຕ້ອງອອກສຽງແບບໃດ ຊິຈະເຮັດໃຫ້ພວກນ້ອງຫັ້ນ ເວລາພວກນ້ອງເຫັນແບບນີ້ແລ້ວ ພວກນ້ອງຈະອ່ານອອກເນາະ. ສະນັ້ນ ເຮົາຕ້ອງໄດ້ໄປເບິ່ງຕົວທຳອິດເລີຍກໍຄື ສະຫຼະ ພະຍັນຊະນະ ສະຫຼະ ແລະກະສຽງວັນນະຍຸດທີ່ເຮົາໄດ້ຮຽນໄປແລ້ວ. ໂອເຄ ບໍ່ເປັນຫຍັງ ຄ່ອຍຮຽນໄປ. ເຮົາມາຕໍ່ໂຕບົດສົນທະນາທີສາມເຮົາເນາະ. 他是谁的狗。他是 他 他 ຕົວນີ້ເນາະ ເຫັນບໍ່? 他 ຕົວນີ້ກັບ 他 ຕົວນີ້ອອກສຽງຄືກັນເລີຍ ກັບ 他 ຕົວນີ້. 他他 ຕົວນີ້ຈື່ເອົາໄວ້ ຄືຈະເປັນ 他 ທີ່ເປັນລາວຜູ້ຍິງ. 她 ຕົວນີ້ຈະເປັນ 她 ເປັນລາວ ທີ່ເປັນລາວຜູ້ຊາຍເນາະ. 他 ຕົວນີ້ຈະເປັນ 他 ທີ່ເປັນ ເຮົາໃຊ້ກ່ຽວກັບສັດ ຫຼືວ່າສິ່ງຂອງ. 他 ເຮົາຈະໃຊ້ເປັນມັນ ຫຼືວ່າແມ່ນເອົາມັນ. 是 ແມ່ນ 谁 谁 谁 ກໍຄືໃຜ 的 的 ຈະເປັນຂອງເນາະ. 谁的 ຂອງໃຜ. 狗 狗 ຈະແປວ່າໝາເນາະ. 他是谁的狗 ມັນແມ່ນໝາຂອງໃຜ. ສົມມຸດເຮົາໄປເຫັນໝາຕົວໜຶ່ງ ແລ້ວເຮົາກໍຖາມວ່າ ເຮົາກໍຖາມເຂົາເຈົ້າວ່າ ອັນນີ້ແມ່ນໝາຂອງໃຜ ປະມານນີ້. 他是谁的狗 ມັນແມ່ນໝາຂອງໃຜ. 他 他 是 是 我 我 的 的 狗 狗 他是我的狗 他 ມັນ 是 ແມ່ນ 我的 ຂອງຂ້ອຍເນາະ 狗 ໝາ. 他是我的狗 ມັນແມ່ນໝາຂອງຂ້ອຍ. ໂອເຄ ອາຈານຊິອ່ານອີກຮອບໜຶ່ງເນາະ. 他是谁的狗 他是谁的狗 他是我的狗 ໂອເຄ ນ້ອງໄມຊີກັບນ້ອງໄມຍາມາເລີ່ມກ່ອນ. 他是谁的狗 ໂອເຄ ເກັ່ງຫຼາຍ ໄມຊີ ນ້ອງໄມຍາ. 他是我的狗 ໂອເຄ ເກັ່ງຫຼາຍ ນ້ອງໄມຍາເປັນ A. 他是谁的狗 ໂອເຄ ນ້ອງໄມຊີ. 他是我的狗 ໂອເຄ ເກັ່ງຫຼາຍ ນ້ອງໄມຊີ ໄມຍາ. ໂອເຄ ນ້ອງແພງກັບນ້ອງວາຈາ ນ້ອງວາຈາພໍໄດ້ບໍ່? ໂອ້ ໄດ້ໜ້ອຍໜຶ່ງແລ້ວອາຈານ. ໂອເຄ ລອງເລີຍ ໃຫ້ນ້ອງວາຈາເປັນ A ກ່ອນກໍໄດ້ນະ. ໂດຍ ບໍ່ໄດ້. ຕົວນີ້ເປັນ 他 他是 他是 谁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 的 谁的 狗 狗 ໂອເຄ ນ້ອງແພງ. 他是我的狗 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 ໂອເຄ ນ້ອງເປັນ A ເລີຍ. 他是谁的狗 ໂອເຄ ຖືກລະ ນ້ອງວາຈາ. 他是 他是 我 我 的狗 的狗 ໂອເຄ ເກັ່ງຫຼາຍ ມີແຕ່ຝຶກອີກເລື້ອຍໆເນາະ. ໂອເຄ ບັດນີ້ເຮົາໄປຕໍ່ໂຕບົດຮຽນຕໍ່ໄປ. ເຮົາຊິມາເບິ່ງໂຕຄຳສັບທີ່ກ່ຽວກັບຍາດພີ່ນ້ອງຂອງເຮົາກ່ອນເນາະ. ໂຕນີ້ 家族 家族 ວົງຕະກຸນ 家庭 ຄອບຄົວ. ກໍຄືແບບວ່າຄອບຄົວຂອງເຮົາຫັ້ນນະ ຄອບຄົວ 家庭 亲戚 亲戚 ຍາດພີ່ນ້ອງ ຍາດພີ່ນ້ອງເຮົາ 祖先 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 ບັນພະບຸລຸດ 家裡人 家裡人 ສະມາຊິກໃນຄອບຄົວ 兄弟姐妹 兄弟姐妹 ກໍຄືພີ່ນ້ອງເນາະ ເປັນພີ່ນ້ອງອ້າຍເອື້ອຍນ້ອງຂອງເຮົາຊີ້ 家族 ວົງຕະກູນ 家庭 ຄອບຄົວ 亲戚 ຍາດພີ່ນ້ອງ 祖先 ບັນພະບຸລຸດ 家裡人 ສະມາຊິກໃນຄອບຄົວ 兄弟姐妹 ພີ່ນ້ອງ 家族 家族 家庭 家庭 亲戚 亲戚 祖先 祖先 家裡人 家裡人 兄弟姐妹 兄弟姐妹 家族 家族 家庭 家庭 亲戚 亲戚 祖先 祖先 家裡人 家裡人 兄弟姐妹 兄弟姐妹. ໂອເຄ ນ້ອງໄມຊີກັບນ້ອງ ບໍ່ແມ່ນ ໃຫ້ນ້ອງໄມຊີມາເລີ່ມກ່ອນເນາະ ອ່ານທີລະຄົນໄປ. 家族 家庭 ດຽວນ້ອງອ່ານໃໝ່ກໍໄດ້ ແປໂຕນີ້ໄປພ້ອມເລີຍກໍໄດ້ເນາະ ດຽວນ້ອງຈຶ່ງຊິຈື່. ໂດຍ 家族 ວົງຕະກູນ 家庭 ຄອບຄົວ 亲戚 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 ຍາດພີ່ນ້ອງ 祖先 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 ບັນພະບຸລຸດ 家裡 家裡人 家裡人 ສະມາຊິກໃນຄອບຄົວ ຫຼືວ່າເຮົາຈະແປເປັນຄົນໃນຄອບຄົວກໍໄດ້. ໂດຍ 兄弟 兄弟 姐妹 ໂອເຄ ລອງໃໝ່ອີກຮອບໜຶ່ງກໍໄດ້. 兄弟姐妹 ພີ່ນ້ອງ. ໂອເຄ ເກັ່ງຫຼາຍ ນ້ອງຊີ. ຄົນຕໍ່ໄປ ນ້ອງເມຍາ. 家族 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 ແມ່ນ. 家 ດຽວນ້ອງແປລາວໄປພ້ອມເລີຍກໍໄດ້ ດຽວນ້ອງຈຶ່ງຊິໄດ້ຈື່ ເພາະວ່າມື້ນີ້ເຮົາຈະມາແປຄຳສັບກ່ຽວກັບຍາດພີ່ນ້ອງຂອງເຮົາເລີຍເນາະ ເພາະວ່າມັນຈະມີຫຼາຍ ວົງຕະກູນ 家庭 家庭 家庭ໂດຍ. ຄອບຄົວ. ໂດຍ. 祖先. ຕົວນີ້ຈະເປັນ 親戚 親戚. 親戚. ຍາດພີ່ນ້ອງ. ໂດຍ. 祖先. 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 ໂດຍ. ບັນພະບຸລຸດ. 家裡人. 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 ຄົນໃນຄອບຄົວ. ຕົວນີ້ເປັນ 兄 兄弟姊妹. 姊妹. 姊妹. ຖືກແລ້ວ. ພີ່ນ້ອງ. ໂອເຄ ເກັ່ງຫຼາຍ ນ້ອງເມຍາ. ຄົນຕໍ່ໄປ ນ້ອງແພງ. ແພງ. ໂອເຄ ດຽວອາຈານຊິວາງສາຍກ່ອນເດີ ແລ້ວດຽວອາຈານຊິສົ່ງລິງເຂົ້າກຸ່ມໃໝ່ເດີທຸກຄົນ. ໂດຍ. ໂດຍ.